ເຊລົງຈອດແລ້ວທຸກຄົນ ຕື່ນເຕັ້ນ. ໂອ້ຍ ສະບາຍດີ. ເຫັນແຕ່ຢູ່ໃນຄລິບເດ້ ຕົວຈິງບັກຫຼໍ່ໆ ມາສົ່ງປໍເຊ. ດຽວລຸ້ນເບິ່ງນຳກັນເດີ ຕື່ນເຕັ້ນແຮງ. ມື້ນີ້ເປັນມື້ຂອງມາດາມດຳທຸກຄົນ ຂຶ້ນບ້ານໃໝ່ ແລ້ວກະຮັບລົດໃໝ່ທຸກຄົນ ຄືມັນປົວ ມັນປັງ ມັນປ້ຽງແທ້ໆເລີຍ. ໂຮງງານສ້າງແລ້ວລຽບຮ້ອຍ ໂກດັງສ້າງແລ້ວລຽບຮ້ອຍທຸກຄົນ. ຄືເປັນເດັກທີ່ມາຈາກບ້ານນອກ ເດັກເປັນໄທອຸດົມໄຊ ໄທເມືອງຮຸນ ຢູ່ບ້ານວັງຫຼຳ ຄືມາດາມດຳເນາະ ກະຄືບ້ານນອກນຳກັນ ມາສູ້ນຳກັນ ກໍຄືແບບມາຮອດຕອນນີ້ ຄືແບບວ່າຕື່ນເຕັ້ນ ແລະ ພູມໃຈ ປະທັບໃຈ. ໂອ້ຍ ດຽວເດີ ກ່ອນຈະໄປເບິ່ງລົດນະ ຊິຈັດໂປໃຫ້ກ່ອນ ເບິ່ງນະ ເບິ່ງໜ້າກ້ອຍກ່ອນ. ຄືແບບເປັນແມ່ປຸ້ງທີ່ບໍ່ມີສິວເລີຍ ໜ້າຄືໃສແທ້ ໃສຫຍັງ? ໃສ່ເຊັດໜ້າໃສມາດາມກ້ອຍເດີ ລ້າງສະບູເດີ ລົດສິວ ລົດຝ້າ ລົດກະ ສິວສ້ຽນ ສິວສ້າງ ສິວອຸດຕັນ ສິວຊຳເຮື້ອ ສິວເຮື້ອຣັງ ລ້າງເລີຍພີ່ນ້ອງ ສິວຍຸບໄວ ຝ້າຈາງໄວ ບຳລຸງເຊຣັມ ຍົກກະຊັບຮູຂຸມຂົນ ລົດລອຍດຳ ລອຍແດງ ລົດຝ້າ ລົດກະ ແລະ ທີ່ສຳຄັນບໍ່ເຮັດໃຫ້ໜ້າບາງ ໜ້າຈະນຽນ ໜ້າຈະໃສ ແລະ ໂອເຄ ກັນແດດນຽນໄດ້ທຸກສະພາບຜິວ ເປັນກັນແດດ ກັນນ້ຳ ຄຸມມັນ ກັນເຫື່ອ ລົດສິວ ບໍ່ເປັນສິວອຸດຕັນ ບໍ່ເປັນຄຣາບ ລະວັງວັນ ຕົບໂອເຄແປ້ງ ຖ້າຢາກໜ້ານຽນ ແລະ ລັອກເຄື່ອງສຳອາງ ໃຫ້ເຮັດໃຫ້ເຄື່ອງສຳອາງຕິດທົນ ປົກປິດລອຍດຳ ລອຍແດງ ປົກປິດຫຼຸມສິວ ຄຸມສິວ ປົກປິດຝ້າກະ ປົກປິດຈຸດດ່າງດຳ ໂຄດຄັກ. ອັນນີ້ເປັນເຊັດໜ້າໃສ ແລ້ວທຸກໂຕສິນຄ້າຂອງກ້ອຍເນາະ ກ້ອຍກໍຜະລິດຢູ່ໂຮງງານມາດາມດຳ ເຊິ່ງກ້ອຍເອງກໍມີຫຸ້ນສ່ວນຢູ່ນີ້ເນາະ. ທຸກຄົນ ບັນຍາກາດຄືແບບ ອັນນີ້ກໍຄືເສຍກອດ ອ້າຍ ເປັນຈັ່ງໃດ ເປັນຈັ່ງໃດ? ດຽວໄດ້ຮູບກ່ອນ. ນີ້ເຈົ້າຂອງລົດ. ມື້ນີ້ເປັນມື້ແບບຂອງມາດາມດຳ ແລ້ວກໍພໍ່ໃຫຍ່ກອດແບບ 100% ທຸກຄົນ ຕື່ນເຕັ້ນແຮງ. 15 ລ້ານບາດເບົາໆ. ເຈົ້າຂອງບໍລິສັດມາແລ້ວ. ສະເກັດເອົາລົດ ລົດທຳໄມມັນໃຫຍ່? ພຸ້ນຈະເອົາຄັນໃຫຍ່ ເຄດເອົາຄັນນອກນະ ເຄດເອົາຄັນໃຫຍ່ນະ ພຸ້ນຈະຄັນເລັກໜ້ອຍນະ. ໂອເຄນະ. ຍັງບໍ່ຮູ້ໄດ້ ມັນເປັນຄັນໃດ 16 ຄົນໃນເມືອງຍັງ ລວມ 16 ລ້ານເບົາໆ. ລວມ 16 ລ້ານ. ບໍ່ເຄີຍຄິດທີ່ຈະມີເງິນຫຼັກລ້ານບາດເນາະ ແຕ່ເອົາໄປເອົາມາມີເງິນ ເອົາໄປເອົາມາມີເງິນຮອດຮ້ອຍ ເງິນສົດອີກ ເອົາໄປເອົາມາເງິນ 100 ກວ່າລ້ານບາດເບົາໆ ຕອນໃດບໍ່ຮູ້ເມື່ອ ລວມຊັບສິນອະໄລທຳໄມທີ່ມີ. ພັກເບຣກໂຄສະນາແປັບໜຶ່ງ ຕາມຫາຜູ້ຍິງທີ່ມີມົດລູກຕົກຂາວ ລົງຂາວ ເຈັບທ້ອງນ້ອຍ ມົດລູກຢ່ອນ ມົດລູກອັກເສບ ມົດລູກບໍ່ເຂົ້າອູ່ ຍ່າງຫຼາຍກໍເຈັບມົດລູກ ມົດລູກຢ່ອນກາຍເປັນຍ່ຽວຢອດຈັ່ງຊີ້ນະພີ່ນ້ອງ. ແຕ່ງງານຫຼາຍປີບໍ່ມີລູກເພາະມົດລູກບໍ່ດີ ປ່ຽນຜູ້ຊາຍຕະຫຼອດ ປ່ຽນຜູ້ບ່ອຍມາກ ຊ່ວງລ່າງພັງ ຊ່ວງລ່າງຣາວ ຊ່ວງລ່າງເນົ່າ ຊ່ວງລ່າງບໍ່ແໜ້ນຈັ່ງຊີ້ນະ. ຕົກຂາວຍ້ອຍ ຕົກຂາວເຮື້ອຣັງ ກິນໂອເຄຣີແພສອງເມັດກ່ອນນອນ ຍົກກະຊັບມົດລູກແມ່ຫຼັງຄອດ ກິນໄດ້ເດີ ເພາະມັນຂັບນ້ຳເຂົ້າປາອອກພ້ອມ ແລະ ທີ່ສຳຄັນເຮັດໃຫ້ເຮົາຟື້ນໂຕໄດ້ໄວ ລ້າງລາສະນິຮອຍ ອັນນີ້ຂ້າເຊື້ອລາ ຜູ້ຍິງຜູ້ຊາຍ ຜູ້ນ້ອຍຜູ້ເຖົ້າ ແມ່ຖືພາລ້າງໄດ້ ລ້າງປຸບຫອມປັບ ສະອາດທັນທີ ເຊັດນີ້ເລີຍຄ່ະ ຄືສຸດຈຶ່ງ. ເມື່ອເຮົາເປັນສາຍຄອນເທັນ ຈັກໃຜຊິຈັບຂອງໃຜ ຈັກໃຜຊິຖ່າຍຂອງໃຜ ເມື່ອເຮົາເປັນສາຍຄອນເທັນ ມັນຊິເຫັນວ່າ ອຸ້ຍ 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 ວ້າວ ປໍເຊ ປໍເຊ ເຫັນເດ້. ມາດາມ ເອົາ ພີ່ເບ້ ເລີດ ເລກເດີ ເລກເດີ ບອກເລກເດີ. ຂຶ້ນບ້ານໃໝ່ ອອກລົດໃໝ່ແບບສຸດປັງ ພີ່ນ້ອງເອີຍ ບໍ່ຮູ້ຈັກຊິວ່າເລີຍ. ເຈົ້າຂອງລົດຢູ່ໃສ? ທຸກຄົນເອີຍ ເຫັນແລ້ວກໍຕື່ນເຕັ້ນ ແລ້ວກໍພູມໃຈເນາະ ພູມໃຈແຮງ. ປີກາຍປີກ່ອນກໍຄືຈະເປັນຂຶ້ນບ້ານໃໝ່ກ້ອຍ ອອກລົດໃໝ່ກ້ອຍເນາະ ມາປີນີ້ກໍເປັນຂອງມາດາມດຳ ປໍເຊ ໄທແລນ ປາໂທ້ ຮັບ ໂອເຄ ເປັນຈັ່ງໃດກ້ອຍ? ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນນະ ເພາະພວກເຮົາຢູ່ນຳເປັນຕະຫຼາດຕັ້ງແຕ່ບໍ່ທັນມີຫຍັງເນາະ ສູ້ນຳກັນຄືເອື້ອຍກ້ອຍ. ມື້ນີ້ກໍຍິນດີກັບຄວາມສຳເລັດຂອງເພື່ອນ ເຢ້ ເຢ້ ເດີ ຊື້ໜຶ່ງແຖມໜຶ່ງ ອັນນີ້ຖົງທາງໃນ ອັນນີ້ຖົງທາງນອກ. ຜູ້ໃດບໍ່ຢາກເປັນເຂົ້າຕົ້ມມັດ ບໍ່ຢາກເປັນອຶ່ງໄຂ່ ບໍ່ຢາກເປັນໝູສາມຊັ້ນ ກິນໜ້ອຍກໍບໍ່ຖ່າຍ ກິນຫຼາຍກໍບໍ່ຂີ້ ກິນໜ້ອຍກໍບໍ່ອອກ. ໂຕນີ້ຂັບລ້າງລຳໄສ້ພ້ອມ ດີຕໍ່ການເປັນລິດສີດວງພ້ອມ ແລະ ທີ່ສຳຄັນເປັນສະໝຸນໄພໄທ ບໍ່ມີຜົນຂ້າງຄຽງ ບໍ່ມີສານເລັ່ງ ບໍ່ມີສານບີບ ຖົງໜຶ່ງມີແຕ່ 75,000 ກີບ ຫ້າຖົງແຮງຖືກ. ຜູ້ໃດຢາກຫາຍໄປ 3 ຫາຍໄປ 4 ອົງສາ ຫາຍໄປ 5 ອົງສາ ເບິ່ງແຕ່ຄອມເມັນນີ້ ຕົ້ມໜຶ່ງຖົງຫາຍໄປ 3 ອົງສາ. ຕົ້ມເລີຍຊາ ຕົ້ມມາດາມກ້ອຍເດີ ກິນຕໍ່ເນື່ອງກໍບໍ່ເຮັດໃຫ້ລຳໄສ້ບາງ ເພາະມັນເປັນສະໝຸນໄພ ໜັກສ່ຳໃດກໍຢ່າ ບໍ່ຂີ້ສ່ຳໃດກໍຢ່າ ກໍອອກເບິດອອກກ້ຽງຖົງນີ້ແຫຼະພີ່ນ້ອງ.